ເວລານີ້ເຮົາໄດ້ທາງໜ້າມາທາງຫຼັງ ທາງຫຼັງນີ້ເຮົາກໍຂຶ້ນ 45 ກັນເດີ ເພາະວ່າຂ້າງນີ້ເຮົາຂຶ້ນແລ້ວເດ້ ຂ້າງນີ້ເຮົາຕ້ອງຂຶ້ນນຳ ແລ້ວກໍໝູ່ເພິ່ນສາມາດມາໄດ້ເລີຍຈ້າ. ໝູ່ເພິ່ນຈະມາຮູບແບບໃດກໍໄດ້ເດີ ໂຕລິຊີໄດ້ສອນຫຼາຍເທື່ອຢູ່ໃນ ຊື່ວ່າໃນກຸ່ມກໍສອນ ໃນຢູທູບກໍສອນ ໃນອັນນັ້ນກໍສອນເນາະ. ພໍດີກໍລະນີນີ້ເນາະ ໝູ່ເພິ່ນຈະມາໃນຮູບແບບທາງຫຼັງເປັນຈັ່ງຊີ້ ຊື່ມາຫາກາງຫຼັງ ແລ້ວກໍຕຶດມາຫາບ່ອນນີ້ ແຕ່ບ່ອນນີ້ຕ້ອງຂຶ້ນ 0.5 ເທົ່າກັນເດ້. ແບບນີ້ກໍໄດ້ເນາະ ອັນນີ້ເປັນເສັ້ນທີໜຶ່ງເນາະ. ສ່ວນເສັ້ນທີສອງທາງໜ້າມາແບບນີ້ແຫຼະ ກໍຢາກມາໃນຮູບແບບນີ້ກໍໄດ້. ໃຫ້ແຕ້ມຕາມຈິງເນາະ ເປັນຈັ່ງຊີ້ເດີ. ແບບນີ້ ທາງຫຼັງ ຕຶດໆໆໆ ມາທາງນີ້ ຫຼືວ່າໝູ່ເພິ່ນຈະມາທາງນີ້ເນາະ. ເວລາເຮັດອອກມາທາງຫຼັງກໍຈະໄດ້ຢູ່ ເສັ້ນໂຕນີ້ເນາະ ທາງຫຼັງຈະໄດ້ແບບນີ້ ສ່ວນເສັ້ນໂຕນີ້ທາງຫຼັງກໍຈະໄດ້ແບບ ໂຕນີ້ເນາະ ແມ່ນເຮົາຈະໄດ້ຄືເສັ້ນໂຕນີ້ ຕຶດໆໆໆ ໝ່ອງນີ້ເນາະ. ກໍແລ້ວແຕ່ເລີຍ ແຕ່ໂຕນີ້ຖ້າເປັນກໍລະນີ ຖ້າສ່ວນຫຼາຍຊີເຮັດ ຊີຈະມັກເຮັດໂຕນີ້ ໂຕແບບນີ້ຫຼາຍກວ່າເນາະ ແບບວ່າໃສ່ແລ້ວມັນຈະເດັ່ນກວ່າ. ແຕ່ບາງຄົນທີ່ບໍ່ຢາກໃຫ້ເປີດທາງຫຼັງຫຼາຍ ໃຫ້ມາສັ່ງໂຕນີ້. ຄັນຊັ້ນໂຕນີ້ທາງໜ້າເປັນແບບນີ້ລະ ຊີຈະເລືອກທາງຫຼັງເປັນແບບນີ້ ເປັນເສັ້ນທີສອງເນາະ. ເຮົາກໍຈະປິດຄືກັນນີ້ນະ ຕ້ອງໄດ້ປິດເດີ. ໂຕນີ້ເຮົາຈະປິດ 1 ເຊັນເນາະ 1 ເຊັນ ແລ້ວກໍມາເບື້ອງນີ້ ມາເບື້ອງນີ້ເດີ ເຮົາຈະແຕ່ງເສັ້ນໂຕນີ້ຊື່ເລີຍ ໂດຍປິດໂຕນີ້ເດ້ 1 ເຊັນ. ເບື້ອງນີ້ນີ້ ໃຫຍ່ສຸດກໍ 1 ເຊັນເດີ ຂອງໃຜທີ່ແບບມີບັນຫາເຮັດອອກມາແລ້ວຍັງບໍ່ຟິດຫັ້ນນະ ຍັງບໍ່ອັນນັ້ນກໍ 1 ເຊັນ ແຕ່ຂອງໃຜກໍຮູ້ຮັກສາຜ້າຫຍັງກໍ 0.5 ກໍໄດ້ ດຽວເສື້ອມັນຊິນ້ອຍປາເດ້. ໂຕນີ້ກີບມັນມາຮອດນີ້ເນາະ ໝາຍຄວາມວ່າເຮົາຈະປິດຄ່ານີ້ ຄ່ານີ້ ກໍມາຄ່ານີ້. ການປິດໂຕນີ້ ຖ້າໝູ່ເພິ່ນຜູ້ໃດຢາກໃຫ້ມັນປິດງ່າຍເນາະ ໃຫ້ມັນປິດງ່າຍເດີ ຈີກໂຕນີ້ ມາຫາບ່ອນທີ່ກີບມັນມາສຸດຢູ່ນີ້ເນາະ ແລ້ວກໍ 0.5 ຫາ 1 ເຊັນ. ດຽວຖ່າຍຮູບກ່ອນ ຖ່າຍຮູບກ່ອນເດີ ຖ່າຍຮູບກ່ອນ. ເຮົາຈະຕັດໂຕນີ້ໃຫ້ຈີກກ່ອນ. ອັນນີ້ເປັນການປິດແບບງ່າຍໆເນາະ ກະປິດ ແລ້ວກໍມາໂຕນີ້ ໂຕນີ້ຖ້າຈະປິດກໍຄືເກົ່າ ຕັດໂຕນີ້ ແລ້ວກໍປິດບ່ອນ ອັນນີ້ຖ້າເປັນໃຜເປັນແຂນກິ້ນກໍປິດເດີ ແຕ່ໂຕນີ້ບໍ່ຈື່ດີຄືກັນວ່າຂອງລາວແຂນກິ້ນຫຼືບໍ່ກິ້ນເນາະ ແຕ່ມີແຕ່ຂອງເອື້ອຍຫັ້ນແຂນກິ້ນ ແລ້ວເອື້ອຍກໍປິດເອົາເນາະ ກໍປິດ. ນີ້ ແລ້ວກໍແປງເສັ້ນໃສ່ມັນ. ຫຼັງຈາກເສັ້ນຂອງເຮົາແພເນາະ ເຮົາຊິມາໃສ່ໃໝ່ເດີ. ໂອ້ ວ່າສຽງກໍມາແປກປະຫຼາດແທ້ມື້ນີ້ນະ. ທາງໜ້າກໍຕ້ອງມາປິດມັນຄືກັນ. ກໍຕໍ່ກູເລາະ ຕົງກັນແລ້ວເນາະ ກູມາກໍຈະຊິລັດຕໍ່ມາ. ກໍເຊກໍ ປັນຈົວຂອງນ້ອງໄລ່ຈ້າ ຂອງນ້ອງໄລ່ເດີບໍ່ ບໍ່ຈະມາ ປະມານນັ້ນ ຢາກຂອງນ້ອງໄລ່ຈ້າ ຂອງນ້ອງໄລ່ເດີເຈຈົວ ກໍຕາຍເລີຍນະເຈ ສັງລອງນະເຈ ໂອເຄ ຢາກເຕັນກໍຊິນຢາ ເຈົ້າຊິນຢາ ສັງລອງນະ ເອົານະມາ ນີ້ກໍສະເຕຍ ແລ້ວກໍຫຍັງແມ່ ຢາກກໍໂອປະເນຍ ກໍໂອກໍແມ່ ແລ້ວກໍລະໄລ ກູມາກູຊິຫຍັງລອ ຢາກກໍຕ້ອງນອນແມ່ ນະແມ່ເນາະ ຕ້ອງນະລອດ ກູຫຍັງກໍແມ່ ນີ້ເຮົາກໍຈະມາປິດຢູ່ກີບປຶກຫາງຕົວນີ້ເນາະ ໄລ່ສະເລ່ຍນົມໃສ່ນົມ ກໍປິດຕົວນີ້ ບາງຄົນປິດບໍ່ໄດ້ດຽວ ບາງຄົນບາງເທື່ອປິດບໍ່ໄດ້ເນາະ ຕອນທີ່ຍິບອອກມາຫັ້ນໄດ້ມາກິນກີບ ກິນນົມຕົວນັ້ນໃສ່ອີກ ກູເຄກໍມາ ແຕ່ຊິກູໃຫ້ເຕຍໜຶ່ງມາດຕະຖານນີ້ຢໍ ຊາເຊັນ ເຂົາວ່າສ່ວນຫຼາຍວ່າໜັງຫຽວວ່າຢໍ ແຕ່ຊິເທົ່າເດີມາຢໍຢູ່ຫຽວຊື້ ເຈກູມາກູຊິຫຽວລໍດີກໍນະເສື້ອ ແປງຄືນໃໝ່ເດີ ເວລານີ້ມັນຕໍ່ເນື່ອງໝົດລະ ມັນງາມໝົດລະທາງໜ້າເນາະ ຍົກຕົວຢ່າງວ່າຖ້າມີລະບາຍ ຖ້າຂອງໃຜມີລະບາຍເນາະ ຖ້າຂອງໃຜມີລະບາຍຄືໂຕນີ້ເນາະ ມີລະບາຍຄືໂຕນີ້ກໍກັອບປີ້ລະບາຍມາ ກໍກັອບປີ້ລະບາຍມາເດີ ລະບາຍໂຕນີ້ແລ້ວແຕ່ມັກເລີຍເດີ ແຕ່ວ່າເບິ່ງ ຖ້າເບິ່ງຊົງໂຕນັ້ນຈະມາຮອດແຖວນົມເນາະ ແຖວນົມກໍ ມາເລີຍຈ້າ ລະບາຍໂຕນີ້ມັນມີຫຼາຍວິທີໃຫ້ເຮົາເຮັດເນາະ ຢາກມາທາງຫຼັງເລີຍກໍມາເດີ ແຕ່ຖ້າຂອງໃຜ ໂອ້ຍ ທາງຫຼັງກໍອາຍຸອາຍະ ຮອດແຕ່ລາຍກໍເອົາຮອດແຕ່ລາຍເນາະ ຖ້າມາທາງຫຼັງແລ້ວກໍມາຫຼັງເດີ ຖ້າມາຮອດອັນໄລ່ກໍເອົາຮອດໄລ່ ຮອດເຈວ ດຽວກັອບປີ້ກ່ອນ ເປັນຊິແຈວ ນີ້ເນາະ ນີ້ຍົກວ່າ ໝໍຫຼືຕິເຈ ເຮົາເອງນີ້ເຈຍົກວ່າ ໄປເກ້ຍເລີຍນະ ດຽວກັອບປີ້ກ່ອນ ຍາກກໍບໍ່ເປັນໝົດກູຫາ ກັອບປີ້ ໂອ້ຍ ເຈ້ຍຂອງເຮົາ ເອົາກ່ອນ ດຽວກັອບປີ້ກ່ອນ ຖ້າບໍ່ມີລະບາຍກໍຢ່າເນາະ ແຕ່ວ່າອັນນີ້ຈະເຮັດລະບາຍຕາມແບບ ນີ້ຍົກວ່າເຊົາຄົນລະ ໝໍນະໝໍນະ ໂອ້ຍ ເຮັດກິນໃສ່ເນາະ ດາບິເຕ ເປ້ລາວ່າເປັນເນາະ ເອົາ ໄລ່ກິນ ກິ້ງເດີ ເວລາກິ້ງນີ້ກໍຢ່າລືມກິ້ງກາງໜ້າເນາະ ຢ່າລືມກິ້ງເດີ ເພາະວ່າເຮົາມີກາງໜ້າ ເຮົາຈຶ່ງຮູ້ຈຸດມັນຊື່ໆເນາະ ແລ້ວກໍ ອັນນີ້ຫາກໍຕົກລົງວ່າຮອດແຕ່ລາຍ ອັນນີ້ຕົກລົງຮອດແຕ່ລາຍເດີ ຂອງໃຜຮອດຫຼັງກໍໄປ ແລ້ວກໍບ່ອນນີ້ກໍຢ່າລືມປິດຄືກັນ ດຽວຊິກິ້ງໃໝ່ໃຫ້ຊະ ຫຼືວ່າຍົກຕົວຢ່າງວ່າປິດມາແລ້ວເດີ ຍົກຕົວຢ່າງປິດມາແລ້ວ ເພາະວ່າເມື່ອຍແກ່ ເພາະມັນຜິດຈັງຫວະຂອງເຮົາ ແລ້ວກໍກິ້ງ ກິ້ງຂ້າງພ້ອມ ແລ້ວກາງໜ້ານີ້ກໍກິ້ງແລ້ວເດີ ມາ ກິ້ງໄດ້ແບບນີ້ລະ ເຮົາກໍເບິ່ງແບບກ່ອນ ວ່າແບບຂອງເຮົານີ້ບານຢູ່ແຖວໃດລະ ມັນຊິບານຢູ່ກາງໜ້າເນາະ ແລ້ວກໍບານຢູ່ແຖວຂ້າງ ແຕ່ວ່າຢູ່ແຖວຫົວໄຫຼ່ນີ້ບານຫຼາຍໆ ຍົກຕົວຢ່າງວ່າຂອງຊີນີ້ມີທາງຫຼັງມາພ້ອມເລີຍເດີ ບານຫຼາຍໆ ຈຸ້ມໆ ໂຕນີ້ຫຼາຍໆເນາະ ຫຼືວ່າຊິເຮັດທາງຫຼັງໃຫ້ວ່າ ເຮັດທາງຫຼັງກໍເຮັດຊະເນາະ ເຮັດທາງຫຼັງກໍເຮັດເດີ ໂຕ ນີ້ເປັນໄຫຼ່ນີ້ນະ ໂຕນີ້ເປັນກາງໜ້າ. ມາຕັດກ່ອນ. ຂອງໃຜຮອດໃສ? ໂອ້ sa mà nửa luồng mà thế liệu. Cái tia, ví dụ tia có áo luồng sa liềng để sa lúc cho yơh, để sa thế yơh ó. Hoặc ví dụ tia lúc cho sa liềng lửa có một áo lì giả nó chỉ lúc cho yơh chỉ để sa họ chỉ yơh chỉ ở đó có trong, ở đó có nả chỉ chung chung à. ໂຕນີ້ມັນຫຍຸ້ມຢູ່ຫຼາຍໆ ເຮົາກໍ ແມ່ນໃຜຈະພັບກີບກໍໄດ້ເດີ ແມ່ນໃຜຈະ ມີແຕ່ ຈັ່ງໃດວະ ມີແຕ່ແຍກຈັ່ງຊີ້ກໍແຍກເນາະ ແຍກຫຼາຍໆຈຸ້ມ ໃກ້ໆແຖວນີ້ກໍໄດ້ ແຕ່ມາແຖວນີ້ ແຖວນີ້ມັນຄ່ອຍໆ ອັນນີ້ເປັນກາງໜ້າເດີ ຄ່ອຍໆ ກໍມາຮອດແຖວນີ້ ໝູ່ເພິ່ນຈະເອົາແຍກທີລະທໍ່ໆກັນກໍໄດ້ ແຕ່ວ່າມາຮອດຈຸດທີ່ເຮົາຢາກໃຫ້ມັນຈຸ້ມຫຼາຍຫັ້ນນະ ແມ່ນເຮົາຈະແຍກຫຼາຍ ຄືຈຸດນີ້ແມ່ນເຮົາຈະແຍກຫຼາຍ ຕຶດ ແຍກຫຼາຍ ເພາະວ່າແຖວນີ້ເຮົາຢາກໃຫ້ມັນບາງຫຼາຍເດ້ ມາຂີດໂຕນີ້ເປັນທຳມະດາເນາະ ທຳມະດາເຮົາບໍ່ຕ້ອງການໃຫ້ມັນແຍກຫຼາຍເປັນຈຸ້ມ ແຕ່ວ່າຢາກໃຫ້ມັນບານເດ້ ເຮົາກໍແຍກໃນລະດັບນິ້ວບໍ ປະມານ 1 ນິ້ວປາຍ ແຕ່ໂຕເປັນຈຸ້ມນີ້ຕ້ອງໃນລະດັບ 2 ນິ້ວຫາ 3 ນິ້ວຂຶ້ນໄປເນາະ. ກາງໜ້ານີ້ກໍເປັນຈຸ້ມ ເຮົາກໍຈະແຍກຄືກັນ ກາງໜ້ານີ້ກໍລະດັບ 2 ນິ້ວເຄິ່ງຫາ 3 ນິ້ວໄດ້ເລີຍເນາະ. ມາໂຕນີ້ ເຮົາຢາກບານແຕ່ຍັງບໍ່ທັນເປັນຈຸ້ມເທື່ອ ປະມານນີ້ເນາະ ເຮົາກໍ ມາໂຕນີ້ຕໍ່ ປະມານ 1 ນິ້ວບໍ ຫຼື 2 ເຊັນ 3 ເຊັນກໍເອົາໄປເດີ ຫຼືວ່າຂອງໃຜບໍ່ຢາກໃຫ້ບານກໍພໍເຮັດເປັນພິທີເນາະ ຈັກ 1 ເຊັນ. ມາຮອດແຖວໄຫຼ່ພີ້ ແຖວໄຫຼ່ນີ້ມັນຈະຫຍຸ້ມຫຼາຍກ່ອນໝູ່ນີ້ນະ ແຖວຫົວໄຫຼ່ນີ້ເນາະ ມັນບໍ່ໄດ້ຈັບກີບ ແຕ່ວ່າມັນບານອອກ ເອົາໄປ ແລ້ວກໍມາຍົກ ກີບລະ 2 ນິ້ວບໍ ນິ້ວເຄິ່ງປະມານນີ້ເນາະ. ເອົາເປັນກີບລະນິ້ວເຄິ່ງຊະ ເພາະເຮົາຈະຫຍຸ້ມໃກ້ໆກັນເດ້ ໃກ້ໆກັນເດີທຸກຄົນເດີ. ຫ່າງກັນຈັກ 0.5 ບໍ ຫຼືວ່າຫ່າງກັນຈັກ 1 ເຊັນ. ນີ້ ແລ້ວຍົກຕົວຢ່າງວ່າທາງຫຼັງຢາກແຍກອີກ ແຕ່ວ່າທາງຫຼັງນີ້ນະ ເຮົາບໍ່ຄວນແຍກໃຫ້ລະບາຍຂອງເຮົານີ້ມາເຕັງກັນຈັ່ງຊີ້ເດີ ບໍ່ຄວນແຍກ ບໍ່ຄວນແຍກເລີຍເນາະ. ແຕ່ວ່າທາງຫຼັງນີ້ແມ່ນເຮົາຈະມີການຕັດຢູ່ກາງຫຼັງໂຕນີ້ລະ. ຍົກຕົວຢ່າງກາງຫຼັງຢູ່ນີ້ເດີ ກາງຫຼັງຢູ່ນີ້ ເຮົາແຍກໄດ້ເນາະ ແຍກໂດຍທີ່ສອງແຜ່ນນີ້ເກືອບມາຈຸກັນຄືຂອງຊີນີ້ໄດ້ ແຕ່ວ່າຖ້າມັນມາແຕງກັນນີ້ບໍ່ໄດ້. Sao, mua của sấy, khỏi hậu có mua khỏi nó chia thế lỏ. Khỏi nó có lột thế à? Chỉ lột khỏi nó. Lột khỏi nó, khỏi nó có mua bé khưng sa. Bé tiệt khỏi nó có lột ta chỉ bé luôn chỉ nó có sao qua. Đại này nó lột plê plê, nó xứng nà. Thì có bé khưng sa khỏi nó xứng chân nà sao? Tao mày. Chê, cú lạ ở xưa, tôi chỉ có sao có hẹp ở tôi. ນີ້ ເຮົາກໍຈະໄດ້ເນາະ ໂຕນີ້ເປັນທາງຫຼັງ ຄານີ້ເປັນຊ່ວງທາງຫຼັງ ຢາກແຍກກໍແຍກໄດ້ເດີ ແຕ່ວ່າທຸກຄົນແຍກມາ ກໍລະນີທາງໜ້າອ້ອມໄຫຼ່ ເພາະໄຫຼ່ບ່ອນນີ້ລະບາຍ ໂຕນີ້ເຮົາບໍ່ໄດ້ຕັດຕໍ່ມັນເດ້ ເຮົາຈະບໍ່ຄວນແຍກໃຫ້ມັນກາຍ ໃຫ້ມັນເຕັງກັນໄດ້ ຢ່າງໜ້ອຍຕ້ອງເຫຼືອໃຫ້ເຮົາ ອັນນີ້ຕ້ອງຫ່າງກັນ 1 ເຊັນ. ດຽວຖ້າຂອງໃຜ ຍົກຕົວຢ່າງວ່າ ແຍກມາແລ້ວ ອຸ້ຍ ອັນນີ້ມັນຈັ່ງໃດວະ ຢາກໄດ້ບ່ອນນີ້ ໃຫ້ທຸກຄົນມາປິດຕົວນີ້ຄືນເນາະ ໃຫ້ເຮົາມາປິດຂ້າງນີ້ຄືນ ແລ້ວມັນກໍຊິ ຍົກຕົວຢ່າງວ່າເຮົາປິດໃຫ້ມັນນ້ອຍລົງນີ້ ເຫັນບໍ່? ຖ້າເຮົາປິດໃຫ້ບ່ອນນີ້ມັນນ້ອຍລົງ ຄາວນີ້ມັນກໍຈະກວ້າງອອກເດີ ບໍ່ຄວນແຍກໃຫ້ມັນເຕັງກັນ. ຖ້າເຮົາເຕັງກັນລະ ເຮົາໄປເຮັດກົ້ນຫອຍມາໃສ່ເລີຍ ຖ້າເຮົາບໍ່ຢາກໃຫ້ມັນຕັດຕໍ່ເນາະ. ຕົວນີ້ກໍເປັນລະບາຍ ສ່ວນທາງຫຼັງຢາກແຍກກໍເອົາໄປແຍກອີກເນາະ ໝາຍຄວາມວ່າທາງໜ້າເຮົາກໍມີ ທາງຫຼັງກໍມີເດີ. ທາງໜ້າ ຍົກຕົວຢ່າງ ອັນນີ້ທາງໜ້ານີ້ ຈັ່ງຊີ້ເນາະ ແລ້ວກໍທາງຫຼັງກໍມີ ອັນນີ້ເປັນດຸມແລ້ວເດີ ດຸມຫຼັງແລ້ວເດີ ມັນມີມາຮອດນີ້ ແລ້ວກໍຕໍ່ຕົວນີ້ອີກ ຈັ່ງຊີ້ເນາະ ລະບາຍມັນ ແຕ່ທາງຫຼັງບໍ່ເຮັດກໍໄດ້ເນາະ ແລ້ວກໍເຮັດແຕ່ຮອດໄລ ໂດຍຮອດໄລນີ້ແມ່ນດີແທ້ ແມ່ນເຮົາຈະເຂົ້າໄລຫຼືບໍ່ເຂົ້າ ບໍ່ເຂົ້າກໍໄດ້ເນາະ ໄລເນາະ ເຮົາຈະເກີຍຫຼັງໄປໜ້ອຍໜຶ່ງກໍໄດ້ເດີ ທາງສ່ວນລະບາຍຕົວນີ້. ສະນັ້ນເວລານີ້ເຮົາເຮັດແລ້ວລະ ມີແຕ່ເຮົາຕັດອອກ ໝົດແລ້ວເດີ ມີແຕ່ກາຫົວຈອກ ກາຫົວໃຈກໍໄປເດີ ກາຫົວໃຈນະ ກາຫົວໃຈກໍເຮັດເປັນຊົງກາຫົວໃຈໃສ່ມັນເນາະ ແລ້ວກໍປິດ ກາຫົວໃຈນີ້ເຮົາຈະປິດຫຼາຍໜ້ອຍໜຶ່ງ. ຖ້າຂອງໃຜກາຫົວໃຈກໍມາກາຫົວໃຈຢູ່ທາງໜ້ານີ້ ນີ້ ກາຫົວໃຈຈັ່ງຊີ້ເນາະ ກໍລະນີຂອງໃຜເປັນກາຫົວໃຈເດີ ເພາະເຮົາຍັງບໍ່ໄດ້ສາທິດກາຫົວໃຈໃຫ້ເນາະ. ກາຫົວໃຈນີ້ຈະເລິກຄໍນີ້ຊອກຕາມໃຈມັກ. ໄດ້ລະ ກາຫົວໃຈ ແລ້ວກໍປິດໄດ້ ກາຫົວໃຈນີ້ເຮົາຈະປິດຫຼາຍກວ່າຕົວນີ້ອີກຊ້ຳເນາະ ມາທາງນີ້ປະມານ 1 ເຊັນຫາເຊັນເຄິ່ງເລີຍ. ຕົວນີ້ເຮົາກໍຈະປິດມາຫາຕົວນີ້ນຳເລີຍ ແຕ່ຕົວນີ້ຫັ້ນເຮົາບໍ່ໄດ້ເຮັດກາຫົວໃຈ ເຮົາເຮັດແຕ່ແນວນີ້ ເຮົາກໍເລີຍໄປແນວນີ້ເດີ. ໂອເຄ ແລ້ວກໍປະກອບກັນເນາະ ປະກອບກັນແລ້ວກໍແລ້ວເນາະ. ສຳລັບວິດີໂອນີ້ມີແຕ່ສ່ຳນີ້ ແລ້ວຊິປະກອບແລ້ວຊິຈັດໃສ່ຫຸ່ນໃຫ້ເບິ່ງເດີ. ອັນນີ້ແມ່ນເຮົາຊິຕັດອອກ. ເພິ່ນເຈມາ ໂອເຄ ບາຍບາຍເດີທຸກຄົນເດີ. ມີແຕ່ເຈົ້າຂອງຜູ້ຖາມມາກໍເບິ່ງ ແລ້ວຖ້າຍັງບໍ່ເຂົ້າໃຈແລ້ວກໍແຈ້ງມາ ລາວຊິແກ້ໄຂໃຫ້ອີກ. ຢູ່ໃສວະ?